ອຸຕຸເຕືອນ ຈະມີລົມພັດແຮງ ແລະ ມີຝົນຕົກໜັກຢູ່ທົ່ວທຸກພາກຂອງລາວ ກວມ70% ຂອງພື້ນທີ່. ກົມອຸຕຸນິຍົມ ແລະ ອຸທົກກະສາດ ພະຍາກອນອາກາດວັນທີ 20 ມິຖຸນາ 2025 ວ່າ ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດຢູ່ແຂວງພາກເໜືອ ແລະ ພາກກາງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ວຽງໄຊ, ຊຳເໜືອ ແລະ ຊຽງຂວາງ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ70% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ65% ຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 35 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກຢູ່ບາງບໍລິເວນ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ65%, ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ60% ຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ແຂວງໄຊສົມບູນ ອາກາດເຢັນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ60%, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ50% ຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 16 ຫາ 27 ອົງສາ.